ນ້ອງໄປເຮັດຢູ່ຫວຽດແລ້ວ ບໍ່ຢາກໄປເຮັດຢູ່ໄທບໍ່ບາດນີ້? ເອົາ ບາງເທື່ອໄປຢູ່ໄທງ່າຍກວ່າກໍມີ ແບບ ແມ່ນ ພາສາໄທເຮົາຮູ້ເດ້ ເປັນພາສາເນາະ. ແມ່ນ ຮູ້ຈັກບ້ານໃກ້ເຮືອນຄຽງເນາະ. ພາສາໄທ ສົມມຸດວ່າມີ FC ເພິ່ນຫາວຽກຫາງານໃຫ້ ແບບອຳນວຍຄວາມສະດວກ ເຮັດບອກເຮັດບັດນີ້ ນ້ອງຊິໄປບໍ່? ໄປ. ໃຫ້ເພິ່ນມາຮັບບໍ່ ຫຼືວ່ານ້ອງຊິໄປຢູ່ດ່ານເອງ? ໃຫ້ເພິ່ນມາຮັບ. ໃຫ້ເພິ່ນມາຮັບ. ໂດຍ. ເພິ່ນມາຮັບ ຮັບຢູ່ມຸກດາຫານກໍໄດ້ຕິ ມຸກດາຫານກໍໄດ້. ອໍ ນ້ອງວ່າຢາກລອງໄປຫາປະສົບການຊີວິດເບິ່ງ ຄັນເຮັດຢູ່ບ່ອນຖືກໃຈກະເອົາເປັນເມຍເລີຍກໍໄດ້ ພີ່ນ້ອງເອີຍ. ເອົາເປັນເມຍກໍໄດ້. ສະບາຍດີຕອນເຊົ້າໆເດີພີ່ນ້ອງເອີຍ. ມື້ນີ້ອອກມາຢ້ຽມຢາມຖາມຂ່າວນ້ອງເມິກພີ່ນ້ອງເອີຍ. ເພາະວ່າມື້ກ່ອນນີ້ເພິ່ນໄປເຮັດວຽກໄດ້ປະມານທິດສອງທິດນີ້ ບໍ່ຮູ້ວ່າເປັນແນວໃດ ເພິ່ນວ່າມີແນວບໍ່ຄັກບໍ່ແນ່ ກໍເລີຍພາກັນກັບບ້ານ. ໄດ້ເງິນມາຈັກພັນດອກ ເພິ່ນວ່າຈັກແສນ ຈັກ ຖ້າເພິ່ນຖ້າຕິດຕາມນຳກັນພີ່ນ້ອງເອີຍ. ຫາກໍຮອດເຮືອນນ້ອງ ຖາມຂ່າວຖາມຂ່າວເພິ່ນກ່ອນ ດົນແລ້ວບໍ່ໄດ້ມາຫານ້ອງ. ອາກາດແດດພີ່ນ້ອງ ມື້ຄືນນີ້ຝົນຕົກແຮງເຕີບ ຊົນນະບົດບ້ານເຮົາ. ທາງນັ້ນແມ່ນເຮືອນຂອງນ້ອງດີຫຼັງນະພີ່ນ້ອງ ຂ້າງກົກໄມ້ໄປນະ. ອັນນີ້ແມ່ນເຮືອນນ້ອງເມິກ ໃກ້ໆກັນ ຍ່າງໄປ. ຈັ່ງໄດ້ຖ່າຍນ້ອງເມິກແລ້ວກໍຊິກັບໄປເບິ່ງນ້ອງດີ ເພາະວ່າອັບເດດເລື່ອງເຮືອນເດີພີ່ນ້ອງເອີຍ. ເພາະວ່າໄດ້ຍິນວ່ານ້ອງວ່າໃສ່ຕົງເຮືອນຕົງຫຍັງລະ ເພາະວ່າຜູ້ໃຫຍ່ໃຈດີເພິ່ນກະສະໜອງທຶນໃຫ້ແລ້ວ ກ່ຽວກັບແປ້ນປູພີ່ນ້ອງ. ນ້ອງມາຈັກມື້ແລ້ວນ້ອງເມິກ? ສອງສາມມື້ ແລ້ວ. ຫາກມາແຕ່ເຮັດວຽກສາມມື້. ໂດຍ. ຄືວ່າໄດ້ຍິນວ່າໄປເຮັດຢູ່ຫວຽດນາມບໍ່? ແມ່ນ. ຄືມາໄວເດ? ມາໄວແບບບໍ່ຮູ້ພາສາເຂົາ. ຢູ່ຍາກ. ບໍ່ຮູ້ພາສາເຂົາແລ້ວຢູ່ຍາກ. ໂດຍ. ສື່ສານກັນກໍຍາກເນາະ. ແມ່ນ. ນ້ອງໄປນະ ໄປກາງເວັນຫຼືໄປກາງຄືນ? ຂີ່ລົດໄປປະເທດເຂົານະ. ໄປກາງເວັນ ແບບມື້ອື່ນເຊົ້າຮອດປະມານ 6 ໂມງ 6 ໂມງເຊົ້າ. ໂອ້ ໄກເຕີບເນາະ ບ່າວໄທເນາະ. ແມ່ນ. ສະແດງວ່າໄປຕອນເຊົ້າ ໄປນີ້ ໄປຕອນເຊົ້າ ແລ້ວຕອນແລງ ມື້ອື່ນມັນຈະຮອດ ຕອນເຊົ້າ. ໄປຕອນເຊົ້າ ຕອນເຊົ້າມື້ອື່ນນີ້ຮອດ. ໂອ້ ຕອນເຊົ້າມື້ອື່ນພຸ້ນຈະຮອດ. ສະແດງວ່າ ມື້ໜຶ່ງ ມື້ໜຶ່ງກັບ ຄືນໜຶ່ງ ຄືນໜຶ່ງ. ໂດຍ. ສ່ຳເຮົາໄປວຽງຈັນຄືກັນພີ່ນ້ອງ. ບໍ່ຫຼຸດແລ້ວ 500 ກິໂລ ຫຼື 700 ກິໂລ. ເງິນເດືອນນະ ເດືອນເທົ່າໃດໄປເຮັດນະ? ຄັນວ່າເຮັດເຕັມເດືອນກະ 10 ປາຍລ້ານ. ເດືອນໜຶ່ງ 10 ປາຍລ້ານ. ອໍ ໂຕ ສະແດງວ່າວຽກໜັກເລີຍເນາະ ແມ່ນບໍ່? ເຮັດແບບບໍ່ໄດ້ຢູ່ໄດ້ເຊົາ. ເຮັດແຕ່ 7 ໂມງເຄິ່ງເລີກ ພັກ 11 ໂມງເຄິ່ງກິນເຂົ້າ ແລ້ວກໍຮອດ 12 ໂມງເຄິ່ງກໍເຮັດຕໍ່ອີກ. ນ້ອງໄປເຮັດຈັກມື້ ໄປເຮັດວຽກນະ? ເກົ້າມື້. ເກົ້າມື້. ໄດ້ເງິນເທົ່າໃດ? ເກົ້າມື້ ເຂົາໃຫ້ເທົ່າໃດ? ເຂົາໄລ່ໃຫ້ເທົ່າໃດ? ເຂົາໄລ່ນະ ເຂົາໄລ່ໃຫ້ 3 ລ້ານປາຍ ແຕ່ກໍເບິດຄ່າລົດຕອນ ປະມານ 5,000 6,000 ບາດພີ່ນ້ອງ. 3 ລ້ານ 3 ລ້ານເງິນຫວຽດ. 3 ລ້ານດົງ. ໂອ້ 3 ລ້ານດົງ. 3 ລ້ານດົງ. ຄິດວ່າ 3 ລ້ານເງິນລາວ. ບໍ່. ໂອ້ ອາດຊິມີສຽງລົບກວນແດ່ພີ່ນ້ອງເອີຍ ເດັກນ້ອຍເຂົາຫຼິ້ນຢູ່ໃນຕາລາງເນາະ. ເຕະກະຕໍ້ ເຕະກະຕໍ້ພີ່ນ້ອງເອີຍ. ລົບກວນ. ເປັນແນວໃດຈັ່ງຕັດສິນໃຈມາເອົາ? ບໍ່ຢາກຢູ່ ຢ້ານແດ່. ຢ້ານ. ໂດຍ. ຢ້ານໄດ້ທັງຢ້ານຜູ້ບ່າວບໍ່ ຫຼືວ່າຢ້ານແບບ? ບໍ່ໄດ້ຢ້ານຜູ້ບ່າວ ກະຢ້ານແບບເຮົາຢູ່ໄກ ພາສາເຂົາກໍບໍ່ຮູ້ ຈັກເຂົາຊິວ່າໄປໃສເຮົາກໍບໍ່ຮູ້. ໂອ້ ມັນໄກເນາະ ມັນບໍ່ຄືເຮັດຢູ່ລາວເຮົາເນາະ. ຢ້ານນີ້ຄືຢ້ານແບບວ່າ ຢ້ານແບບເຂົາເອົາໄປທາງອື່ນ. ໂດຍ. ເຂົາຈັບໄປຂາຍໄປຫຍັງຫັ້ນເນາະ. ແມ່ນ. ຄືໃນໜັງຫັ້ນເນາະ. ຄືນ້ອງວ່າຢູ່ເຂດຊາຍແດນກຳປູເຈຍບໍ່? ແມ່ນ ຢູ່ເຂດຊາຍແດນກຳປູເຈຍ. ແບບເຂົາບໍ່ໃຫ້ອອກນອກ ໄປຮອດ ອອກແຕ່ຫ້ອງ ແລ້ວໄປບ່ອນເຮັດວຽກ ເຮັດແຕ່ບ່ອນເຮັດວຽກກະ ກັບຫ້ອງ ຢູ່ໃນຫ້ອງ ແບບເຂົາບໍ່ໃຫ້ອອກນອກ. ສະແດງວ່າແບບຈຳກັດເນາະ ບ່າວໄທເນາະ. ແມ່ນ. ແບບເຮົາຊິໄປຕະຫຼອກຕະຫຼາດນີ້ໄປໄດ້ບໍ່? ບໍ່ໄດ້ໄປເລີຍ. ໄປໄດ້ ເຂດບ່ອນແຖວໆເຮັດວຽກນະ ແຕ່ໄກນັ້ນເຂົາບໍ່ໃຫ້ໄປ. ບັດຫ້ອງເດ້ ຄ່າຫ້ອງນີ້ເຂົາມີໃຫ້ເຊົ່າຟຣີບໍ່? ບໍ່ ຢູ່ ຕ້ອງຈ່າຍ. ໂອ້. ຄ່າຫ້ອງກໍຈ່າຍເອງ. ເດືອນໜຶ່ງຈັກ ນ້ອງວ່າເທົ່າໃດ? ລ້ານປາຍ 2 ລ້ານບໍ່? 2 ລ້ານເດືອນໜຶ່ງ. ເດືອນໜຶ່ງ 2 ລ້ານ. ແມ່ນ. ຄັນວ່າຢູ່ຫຼາຍຄົນກໍເອົາອອກກັນ ຄັນວ່າຢູ່ຄົນບໍ່ຫຼາຍ. ຄືແພງ ມັນຢ່າງແຕ່ວ່າມັນເປັນເຂດເສດຖະກິດບໍ່ຈັກເນາະ ເນາະ. ແມ່ນ. ແບບສາມຫຼ່ຽມທອງຄຳຫຍັງ ຄືເຮົາຢູ່ແຖວເຂດເໜືອນະ. ມັນເປັນແບບບ່ອນເສດຖະກິດດີແດ່ພີ່ນ້ອງ. ໂອ້ ຈັກວ່າເຮີ້ຍ ຈັກວ່າໃກ້ກັນບໍ່ ຈັກແບບທາງພາກເໜືອນະ ຕ້ອງມີຫວຽດ ມີລາວ ມີກຳປູເຈຍນຳນະເນາະ. ຈັກວ່າ ຈັກວ່າເຂດທາງນັ້ນບໍ່ຈັກ. ອັນນີ້ເຂົາ ນ້ອງໄປທາງຫວຽດຕິ ຫຼືໄປທາງສະຫວັນນີ້ບໍ່? ໄປທາງຫວຽດ. ເອີ ໄປທາງຫວຽດນີ້. ທາງຕະຫຼອດ. ຕະຫຼອດ. ຫຼາຍບໍ່ຊັ້ນ ຄົນລາວໄປເຮັດນະ? ບໍ່ຫຼາຍ ມີແຕ່ຄົນຫວຽດຫັ້ນແຫຼະຫຼາຍ. ບ່ອນຂ້ອຍຢູ່ ໂຮງງານຂ້ອຍຢູ່ເຮັດ ບ່ອນຂ້ອຍເຮັດຫັ້ນ ແຮງກະຕິກ ມີແຕ່ຄົນຫວຽດ ຄົນລາວເທິງມີແຕ່ 30 ຄົນໜຶ່ງ. ຕອນນ້ອງຊິໄປນັ້ນ ລົດຫວຽດເຂົາມາຮັບບໍ່ ຫຼືວ່າຢູ່ນີ້ ຢູ່ ເຂົາຈ້າງໃຫ້ລົດເມ ລົດໂດຍສານ ເຂົາຈ້າງໃຫ້ລະ ເຮົາກະຂີ່ລົດໂດຍສານໄປ ເຂົາສົ່ງຮອດໂຮງງານເລີຍ. ຂີ່ລົດໂດຍສານເມືອງເຮົານີ້? ບໍ່ ລົດໂດຍສານຫວຽດ. ເຂົາມາເອົາຢູ່ພີ້ເລີຍ? ຂີ່ລົດຈັກໄປຮອດຕາລ່ອງ ເຂົາໄປຮັບຢູ່ຫັ້ນ. ໂອ້ ສະແດງວ່າຂີ່ລົດໄປຢູ່ຕາລ່ອງຫັ້ນ ແລ້ວກະ ໄປລັດລົດຢູ່ຫັ້ນ. ເຂົາມີຈຸດເດ້. ສະແດງວ່າຄົນລາວປະມານ 30 ກວ່າຄົນບໍ່ໄປນະ? ອໍ ນ້ອງ ຊິນ້ອງຄືຮູ້ວ່າຫວຽດໄປເຮັດວຽກຫຍັງ ຜູ້ໃດຕິດຕໍ່ໃຫ້? ມີຄົນຕິດຕໍ່ຢູ່ບ້ານ ແບບເຂົາຮູ້ຈັກກັບຄົນຫວຽດ ເຂົາໄປເຮັດວຽກກ່ອນເລີຍ ເຂົາໄປກ່ອນແລ້ວເຂົາຮູ້ ແລ້ວເຂົາຕິດຕໍ່. ແບບເຂົາຢາກໄດ້ຄົນແລ້ວເຂົາໄປຫາ. ສະແດງວ່າເຂົາປະກາດຫາເນາະ. ແມ່ນ. ກະຄັນວ່າມັນບໍ່ນີ້ກະພໍເຮັດຢູ່ໄດ໋ເນາະ ຄັນບໍ່ຢ້ານເນາະ ເມືອງເນາະ. ຄັນຮູ້ພາສາກະພໍເຮັດຢູ່ ວຽກກະແບບ ເພາະວ່າປະມານອາທິດໜຶ່ງສອງອາທິດກະຄືຊິແບບເອີ້ນວ່າຊິນເຄີຍເນາະ. ຄືນ້ອງວ່າບາງເທື່ອເຮັດວຽກຈົນຮອດ 12 ໂມງ 10 ໂມງເນາະ 10 ໂມງ 12 ໂມງ. ຕອນແລງຈັກໂມງເລີກຕອນແລງ? ຕອນແລງກະເລີກຕອນແລງແຫຼະ 9 ໂມງ 10 ໂມງ ຮອດ 10 ໂມງ 10 ໂມງແລງ. ເຮັດແຕ່ ກາງຄືນ ເຮັດແຕ່ 5 ໂມງ ສົມມຸດພັກ 5 ໂມງເຄິ່ງກິນເຂົ້າ ແລ້ວກະພັກໜ້ອຍໜຶ່ງ 6 ໂມງກະເຮັດຕໍ່ ເຮັດຕໍ່ແຕ່ 6 ໂມງຮອດ ບາງເທື່ອກະເລີກ 8 ໂມງ ເທື່ອກະ 9 ໂມງ 10 ໂມງ ປະມານນັ້ນ. ອໍ ສະແດງວ່າວຽກນີ້ ເຂົາວຽກໜັກແຮະ ເຂົາຄຸມໄປດີ ເຂົາຄຸມຕະຫຼອດວຽກ ແບບເຂົາບໍ່ຂາດສາຍຕາເລີຍ. ພັກແຕ່ເວລາກິນເຂົ້ານະ ບ່າວໄທ. ແມ່ນ ເບິ່ງ ພັກແຕ່ເວລາກິນເຂົ້າ. ຄຸມພໍ່ຄຸມຕາຈັ່ງດຳໆເນາະ ນອນຫຼາຍ. ບັດອັນນັ້ນເດ້ຊະ ບັດອາຫານການກິນນີ້ເຂົາບໍ່ໄດ້ເຮັດໃຫ້ບໍ່ ຫຼືວ່າ? ເຂົາລ້ຽງ ເຂົາລ້ຽງສອງຄາບມື້ໜຶ່ງ. ຕອນທ່ຽງກັບຕອນແລງ. ຕອນທ່ຽງກັບຕອນແລງ. ໂອ້ ຕອນເຊົ້ານີ້ກິນເອງ? ຕອນເຊົ້າກິນເອງ. ມັນມີຕະຫຼາດໃກ້ບໍ່ທາງນັ້ນ ຫຼືວ່າແນວໃດ ໄກບໍ່? ມີ ເຂົາໄປຂາຍຢູ່ຫັ້ນກະມີ. ສົມຄວນ. ລະຫວ່າງເຮັດຢູ່ລາວກັບເຮັດຢູ່ຫວຽດ ໂຕໃດຄັກ ເອົາເຮັດວຽກ? ແບບເງິນເດືອນຫັ້ນຄັກຢູ່ຫວຽດ ແຕ່ເຮັດວຽກມັນຄັກຢູ່ລາວ ແບບເຮົາຮູ້ພາສາ. ສື່ສານກັນງ່າຍເນາະ ເວົ້າກັນຈັກຄົວ. ເຮົາສື່ສານກັນງ່າຍ ແບບເຮົາຢູ່ກະສະບາຍແດ່. ຢູ່ຫວຽດຫາສື່ສານກະແບບຍາກ ອີ່ຫຍັງຫຍັງກະບໍ່ຮູ້ ແບບອຶດອັດໃຈ. ຂ້ອຍຈົນເວົ້າຫຍັງບໍ່ໄດ້ ຂະໜາດຂ້ອຍຄົນມັກເວົ້າ ຂະໜາດຂ້ອຍຄົນມັກເວົ້າ ໄປຢູ່ຫວຽດຄືຄົນປາກບໍ່ເປັນນີ້ ງຽບເລີຍ ບໍ່ໄດ້ປາກ ບໍ່ໄດ້ເວົ້າຫຍັງເລີຍ. ບໍ່ຮູ້ພາສາກັນເນາະ. ແຕ່ວ່ານ້ອງໄປນະ ນ້ອງໄປກັບໃຜ? ກັບລຸງ ແລ້ວກັບລາບ່າວບໍ່ ຫຼືໄປ ກັບນ້າບ່າວໄປ. ໂອ້ ລາວຕິດຕໍ່ມາແລ້ວກະໄປນຳລາວ. ແມ່ນ ບັດມາກະມາພ້ອມລາວ. ໂດຍ. ພີ່ນ້ອງ ນ້ອງບໍ່ຢາກໄປອີກບໍ່? ກັບນີ້ມານີ້ຢູ່ບ້ານເລີຍເນາະ. ເອົາ ຕອນຂ້ອຍເມືອ ຄົນຫວຽດຄິດວ່າຂ້ອຍຊິເມືອແບບ ແລ້ວກະໄປອີກ ລາວບໍ່ຮູ້ເດ້ວ່າຂ້ອຍຊິເມືອເລີຍ. ກັບມານີ້ກັບເລີຍບັດນີ້ ບໍ່ໄດ້ໄປທາງໃດບໍ່ບັດນີ້? ເອົາ ຕໍ່ແຕ່ນີ້ໄປ ກະເບິ່ງຕາມນັ້ນແຫຼະ ຄັນມີວຽກກະໄປ ມີວຽກເຮັດແຖວລາວ. ນ້ອງບໍ່ຢາກໄປເຮັດບໍ່ ແຖວວຽງແຖວສະຫວັນ? ບໍ່ຢາກ ບໍ່ຢາກນີ້ ຄືວ່າບໍ່ຢາກ ເງິນເດືອນບໍ່ສູງ. ເງິນເດືອນນ້ອຍເນາະ. ຄືທີ່ນ້ອງມັກວ່າໄປທາງຫວຽດ ໄປທາງຕ່າງປະເທດນະ ເງິນເດືອນສູງ. ມັນບໍ່ຢາກຄຸ້ມຄ່ານະ ບ່າວໄທ ແບບເຫຼືອບໍ່ຫຼາຍນະ 3 ລ້ານ 3 ລ້ານກະໄລ່ຄ່າຫ້ອງຄ່າກິນຄ່າຢູ່ ກະເຫຼືອຢູ່ບໍ່ ເດືອນໜຶ່ງລ້ານປາຍຫັ້ນແຫຼະ. ແມ່ນ ບາງທີກະບໍ່ເຫຼືອຊ້ຳອີກ ຜູ້ຫຼິ້ນກິນນີ້ກະ ຄືເຮົາແບບຜູ້ຍິງ ຊື້ເຄື່ອງ ຊື້ແບບເຄື່ອງສຳອາງ ຫຼາຍຢ່າງແດ່ ເຄື່ອງອັນນັ້ນອັນນີ້ເນາະ ນ້ຳຫອມນ້ຳຫຍັງ. ນ້ອງໄປເຮັດຢູ່ຫວຽດແລ້ວ ບໍ່ຢາກໄປເຮັດຢູ່ໄທບໍ່ບັດນີ້? ເອົາ ບາງເທື່ອໄປຢູ່ໄທງ່າຍກວ່າກະມີ ແບບພາສາໄທເຮົາຮູ້ເດ້ ເປັນພາສາເນາະ. ແມ່ນ ຮູ້ຈັກບ້ານໃກ້ເຮືອນຄຽງເນາະ. ພາສາໄທ ຄັນ ສົມມຸດວ່າມີ FC ເພິ່ນຫາວຽກຫາງານໃຫ້ ແບບອຳນວຍຄວາມສະດວກ ເຮັດບອກເຮັດບັດນີ້ ນ້ອງຊິໄປບໍ່? ໄປ. ໄປແຕ່ນ້ອງຜູ້ດຽວ ຫຼືວ່າຕ້ອງມີໝູ່ໄປນຳ? ຄັນວ່າມີໝູ່ໄປໜຶ່ງຄົນກະໄດ້ໄປ. ແບບມີ FC ຄືຈຸອ້າຍກະຮູ້ຈັກດົນແລ້ວ ນ້ອງຮູ້ຈັກດົນແລ້ວ ກະແບບເຊື່ອໃຈກັນແລ້ວ ກະໄປຢູ່ ແບບຮັກຮູ້ຈັກ ແລ້ວເຂົາເຊັນໃຫ້ພາສະປອດ ນ້ອງກະບໍ່ກ້າໄປຄືເກົ່າ. ແບບບໍ່ແມ່ນວ່າບໍ່ເຊື່ອໃຈເຂົາ ແຕ່ຢ້ານ. ເພາະວ່າອ້າຍຄິດວ່າຄັນໄປຫວຽດນີ້ ໄປໄທນີ້ຊິດີກວ່າ ຄິດວ່າ. ແມ່ນ ແບບພາສາໄທເຮົາ ເຮົາການສື່ສານ ເຮົາການເວົ້າກັນນີ້ກະຊິເຂົ້າໃຈກວ່າ. ແມ່ນ ໄປໄທຄືຊິດີກວ່າຢູ່. ເງິນເດືອນກະມັນກະສູງຢູ່ເດ້ ໜູ ເລີ່ມຕົ້ນປະມານ 10,000 ພຸ້ນ ບໍ່ຈັກຂຶ້ນໄປ. ເງິນເດືອນກະແພງ. ໄປຢູ່ຫັ້ນ ບ່າວໂກ້ຍເດ້ ຍັງໄປຢູ່ພຸ້ນເດ້ ເດືອນ 10,000 ປາຍ. ໄປນຳຢູ່ ຄັນບໍ່ອັນນັ້ນ ບໍ່ຢ້ານເລີຍ ໄປນຳບ່າວໂກຍຫັ້ນ. ໄປຢູ່ກັບບ່າວໂກຍ. ໄປເຮັດນຳບ່າວໂກຍຫັ້ນເດ້. ຫຼືວ່າ ຖ້າວ່າເພິ່ນເຮັດແບບເຮັດບັດເຮັດຫຍັງເອກະສານໃຫ້ນ້ອງໄປແມ່ນບໍ່? ໄປເນາະ. ຄັນມີໝູ່ໄປນຳຜູ້ໜຶ່ງບໍ່? ພີ່ນ້ອງເອີຍ ຢາກໄປ. ຄັນວ່າເຂົ້າໃຈກັບເຂົາ ຫຼືວ່າລົມກັບອັນນີ້ກໍຢາກກ້າໄປຢູ່ເນາະ. ແມ່ນ. ພີ່ນ້ອງເອີຍ. ສົມມຸດບໍ່ມີໝູ່ໄປກໍຄົນດຽວນ້ອງກໍໄປບໍ່? ໄປ. ຄັນວ່າເພິ່ນເຮັດໃຫ້. ເພິ່ນເຮັດໃຫ້. ອໍ ຄັນນ້ອງແບບລັກສະນະຄົນທີ່ນ້ອງລົມແລ້ວຮູ້ຈັກກັນຄັກແລ້ວ ເພິ່ນແນະນຳວ່າຫາວຽກຫາງານໃຫ້ໄປແມ່ນບໍ່? ໄປລອງເບິ່ງເນາະ ປະສົບການຊີວິດ. ຢູ່ຫວຽດກໍໄປແລ້ວ ຮອດສາມມື້. ເພາະວ່າການໄປການມາມັນຊິງ່າຍກວ່າມັນຢູ່ໄທເດ້. ເຮົາຮູ້ພາສາກັນ ການສື່ສານກໍຊິງ່າຍ ພີ່ນ້ອງເອີຍ. ຄືບ່ອນເຮັດນຳຄົນຫວຽດກໍໄດ້ ແຕ່ເຮົາບໍ່ຮູ້ພາສາ ມັນຍາກການສື່ສານ. ແມ່ນໆໆ ຢາກກິນເຂົ້າກໍບໍ່ຈັກຊິວ່າ ໄປເຮັດພາສາໃບ້ໃຫ້. ນ້ອງໄປເກົ້າມື້ ນ້ອງໄດ້ມີຫຍັງໃນພາສາຫວຽດ ໄດ້ຈັກຄຳ? ບໍ່ ບໍ່ເປັນເລີຍ ບໍ່ຮູ້ເລີຍ. ແມ່ນ. ມັນເປັນໂຮງງານບໍ່ ເມື່ອກ່ອນແລ້ວກໍ ຫຼືວ່າເປັນແບບ ແມ່ນ ບໍລິສັດ ເປັນໂຮງງານແບບຫຼາຍໂຮງງານ. ອໍ ໂຮງງານໜຶ່ງກວ້າງໄດ້ບໍ່ ແຕ່ເຮືອນຂ້ອຍຮອດເຮືອນຊາວລ້ານຫັ້ນ. ໃຫຍ່ໂຮງງານ ໂຮງງານໜຶ່ງ ເບິດບ້ານເນາະ 200 300. ອໍ ໂຕເປັນຫຼາຍຢູ່ໂຮງງານ ແຕ່ໂຮງງານຫວຽດແບບຫຼາຍ. ເດືອນໜຶ່ງ 12 ລ້ານລົງ ກໍຖືກເງິນລາວປະມານ 10 ລ້ານ ຫຼື 11 ລ້ານ ພີ່ນ້ອງເອີຍ. ເດືອນລະ 20,000 ປາຍບໍ່? ຜູ້ຊາຍສູງ ຜູ້ຊາຍເດືອນໜຶ່ງ 400,000 ປາຍ 450,000 460,000. ຜູ້ຍິງແບບບໍ່ສູງປານໃດ. ເພາະມັນມີວຽກໜັກວຽກເບົາເນາະ. ແມ່ນ. ຄືນ້ອງແບບຢາກໄປເຮັດວຽກເຮັດງານຕະຫຼອດນີ້ ບໍ່ຄິດຢາກໄດ້ຜົວບໍ່? ຢາກໄດ້ຄືກັນ ແຕ່ບໍ່ມີໃຜມັກ ກໍເລີຍຢາກຊິໄປເຮັດວຽກ. ສະແດງວ່າຕອນນີ້ຍັງບໍ່ມີຜູ້ໃດມັກ ກໍເລີຍໄປຫາເຮັດວຽກກ່ອນ. ແມ່ນ ຄັນວ່າມີຜູ້ມັກມື້ໜ້າກໍເອົາ ຄັນວ່າບໍ່ມີກໍແລ້ວ ຢູ່ເຝົ້າຂ້າງບ້ານນີ້ລະ ໄປຫາແຕ່ງານເຮັດ. ຫາແຕ່ງານຫາເງິນເນາະ. ແມ່ນ. ວ່າຢາກໄປເຮັດງານນີ້ ນ້ອງໄປຢູ່ພຸ້ນເນາະ ແຕ່ວ່າໃຫ້ເພິ່ນມາຮັບບໍ່ ຫຼືວ່ານ້ອງຊິໄປຢູ່ດ່ານເອງ? ໃຫ້ເພິ່ນມາຮັບ. ໃຫ້ເພິ່ນມາຮັບ. ໂດຍ. ເພິ່ນມາຮັບ ຮັບຢູ່ມຸກກໍໄດ້ຕິ ມຸກດາຫານກໍໄດ້. ອໍ ໃຫ້ເພິ່ນມາຮັບຢູ່ມຸກ ແລ້ວກະຈ້າງລົດແຕ່ເມືອງເຮົານີ້ໄປພຸ້ນເນາະ. ແມ່ນ. ແລ້ວກະເຈີກັນຢູ່ພຸ້ນ. ໂອ້ ພີ່ນ້ອງ ສະແດງວ່າຄືນ້ອງມຶກວ່ານີ້ໄປໄດ້ຜູ້ດຽວກໍໄປ ຖ້າວ່າ ຄັນວ່າເອກະສານຄົບຊຸດ ເຮັດບັດ ແມ່ນ ເຮັດບັດເນາະ. ແລ້ວກະ FC ທີ່ວ່າຮູ້ຈັກ ຫຼືວ່າລົມກັນແລ້ວ ຈະກ້າໄປ ຖ້າວ່າບໍ່ຮູ້ກໍບໍ່ກ້າໄປ. ເພາະວ່າຢ້ານຖືກຫັ່ນສົບ ນ້ອງວ່າເພິ່ນວ່າ ເພາະເຫັນຂ່າວຫຼາຍໆນີ້ຢ້ານເດ້ ເຫັນບໍ່ ຂ່າວອັນຄົນອອສເຕຣເລຍບໍ່ ຂ້າອັນສາວໄທຫັ້ນ. ໂອ້ ຕາຢ້ານພີ່ນ້ອງເອີຍ. ເຮັດວຽກກ່ຽວກັບຫຍັງນ້ອງ? ເຂົາເຮັດຫຍັງແບບ ເຮັດຕູ້ເສື້ອຜ້າ. ເຮັດຕູ້ ເສື້ອຜ້າ. ຕູ້ເສື້ອຜ້າ. ງານ ໃສ່ເສື້ອຜ້າຫັ້ນ. ງານຫຍັງ ງານເຟີນີເຈີບໍ່ເອີ້ນ? ນ້ອງໄປເຮັດຫຍັງ ໄປລີດກາວໄປຫຍັງບໍ່ ຫຼືວ່າໄປຫຍັງ ໄປຂັດ? ລີດກາວ ໄປຂັດໄມ້. ເຟີນີເຈີເນາະ ຂັດໄມ້ ເຟີນີເຈີ ປະມານແບບບ່າວໂກຍເຮັດຕອນນັ້ນແຫຼະ. ນ້ອງຄືບໍ່ໄປເຮັດ ຄືບ່າວໂກຍເຮັດຫັ້ນແຫຼະ. ໄປເຮັດນຳບ່າວໂກຍແມ່ ຄັນນ້ອງເຮັດເຟີນີເຈີໄດ້. ມັນຍາກ ແບບຄັນຂ້ອຍແບບຄືເຮັດຕອນນັ້ນ ດີແລ້ວນ້ອງມຶກ ບ່ອນເຮັດຕິດກາວຊື່ໆ ແລ້ວບໍ່ໜັກ ແຕ່ຖືກບ່ອນຂີ້ເລື່ອຍໄມ້ ອັນຂີ້ຝຸ່ນຫຼາຍ ຂີ້ໄມ້ ຂ້ອຍເປັນຕຸ່ມເບິດກະໂຕຂ້ອຍ ຂ້ອຍຈົນ ແພ້ກະໂຕເນາະ. ຂ້ອຍເປັນໄຂ້ສອງ ນ້ອງກະ ຄັນຢາກໄປກະຕິດຕໍ່ບ່າວໂກຍເດ້ ບ່າວໂກຍລາວຢູ່ຫັ້ນ ຫຼືບໍ່ໃຫ້ FC ເພິ່ນຫາງານໃຫ້ກະໄດ້. ລາວຢູ່ປະຕູນ້ຳບໍ່ ບ່າວໂກຍ ລາວຢູ່ໃສແມ່ນບໍ່? ຈັ່ງວ່າ ລາວເຮັດ ລາວປ່ຽນຕະຫຼອດ. ປ່ຽນງານ ປ່ຽນງານຕະຫຼອດໄດ໋ເພິ່ນກະໄດ້ ເພື່ອຊິເຈີບ່ອນຖືກໃຈເນາະ. ດຽວນີ້ລາວກະໄດ້ຊື້ລົດອັນຄູ່ໃຈເພິ່ນແລ້ວເດ້. ລົດຖີບ. ລົດຄູ່ໃຈເພິ່ນແລ້ວເພິ່ນ ກະ ລົດຖີບຫຍັງ ລົດຖີບໄຟຟ້າ? ບໍ່ແມ່ນ ລົດຈັກກະຍານ. ຈັກກະຍານຍົນ. ແບບຖີບໄປວຽກໄປງານສະບາຍ. ແມ່ນ. ຄັນນ້ອງໄປຢູ່ນຳ ບາງທີເພິ່ນຊິອອກອັນລົດຍົນເລີຍ. ໂອ້ຍ ບໍ່ ໄຄແນ່ມີຄົນເຮົາໄປຢູ່ເລີຍເດ້ນ້ອງມຶກ. ຄືແບບແຕ່ກີ້ແຖວບ້ານອ້າຍກະມີຄົນໄປສອງສາມຄົນແລ້ວ ເອົາລູກເອົາຫຼານໄປ ເອົາພີ່ນ້ອງໄປກະຫຼາຍຄົນແລ້ວນີ້ ປະມານເປັນຮ້ອຍພຸ້ນບໍ່ຈັກ ຢູ່ໄທພີ່ນ້ອງ ສ່ວນຫຼາຍ ຄືວ່າແຫຼະເນາະ ເວົ້າໄທບ້ານໃກ້ເຮືອນຄຽງເນາະ. ແມ່ນ ເຂົາເຈົ້າປະເທດລາວເຮົານີ້ກະ ແຂວງສະຫວັນນະເຂດນີ້ກະຊິຫຼາຍ ເກືອບຫຼາຍກວ່າໝູ່ພຸ້ນບໍ່ຈັກ ເລື່ອງໄປເຮັດວຽກຢູ່ໄທພີ່ນ້ອງ ກັບເຂດຈຳປາສັກ. ຄົນລາວນີ້ໄປເຮັດວຽກຢູ່ໄທນີ້ຫຼາຍ ແຕ່ຄົນໄທມາເຮັດວຽກຢູ່ລາວນີ້ໜ້ອຍ. ໜ້ອຍ ເຂົາມາ ເຂົາກະມາເປັນ ວິຊາການ ຫຼືວ່າເປັນຜູ້ຈັດການນັ້ນແຫຼະ ຄັນເຂົາມາໄດ້. ມີແຕ່ຄົນຫວຽດຄົນຈີນນັ້ນແຫຼະມາຢູ່ລາວ. ກໍມາຫາເງິນ. ຢ້ຽມຢາມຖາມຂ່າວນ້ອງສາວໝຶກ ກໍຖາມຫຼາຍເລີຍເນາະ ບ່າວໄກ່ເນາະ. ແມ່ນ ກ່ຽວກັບເລື່ອງລາວ ນ້ອງ ພໍຊິຮູ້ພີ່ນ້ອງເອີຍ. ແມ່ນ ຄືຢູ່ໃນຄລິບຫັ້ນລະພີ່ນ້ອງ. ວ່າຊິຄິດວ່ານ້ອງຊິໄປເປັນສາວຫວຽດຈັກສອງສາມເດືອນຊັ້ນດອກ. ຢູ່ບໍ່ໄຫວເນາະ ນ້ອງເມິງເນາະ. ແມ່ນ. ເງິນເດືອນນະສູງຢູ່ພີ່ນ້ອງເອີຍ ແຕ່ວ່ານ້ອງວ່າວຽກໜັກ ແລ້ວກະ ບໍ່ຮູ້ພາສາ. ຫຼັກໆກໍຄືວ່າສື່ສານກັນບໍ່ເຂົ້າໃຈ. ບໍ່ຮູ້ພາສາ. ແລະຄັນຕໍ່ໄປນ້ອງວ່າຢາກລອງໄປປະເທດໄທເບິ່ງອີກ ໄປເຮັດວຽກພີ່ນ້ອງເອີຍ. ໃຜມີງານມີການກະ ຕິດຕໍ່ໃຫ້ນ້ອງ ຕິດຕໍ່ຫານ້ອງແດ່ພີ່ນ້ອງເອີຍ. ນ້ອງໝຶກ ອີນ້ອງໝຶກໂຕອ້ວນເນາະ ເຟສບຸກເນາະ. ແມ່ນ. ເຟສບຸກຄືເກົ່າພີ່ນ້ອງເອີຍ. ເຟສບຸກ ນ້ອງຢາກລອງໄປ ໃຈໂສດຄືເກົ່າ. ຢ່າ ແຖມໂສດຢູ່. ນ້ອງວ່າຢາກລອງໄປຫາປະສົບການຊີວິດເບິ່ງ ຄັນເຮັດຢູ່ບ່ອນຖືກໃຈກະເອົາເປັນເມຍເລີຍກະໄດ້ພີ່ນ້ອງເອີຍ. ເອົາເປັນເມຍກະໄດ້. ຂໍແຕ່ວ່ານ້ອງວ່າຂໍແຕ່ບໍ່ເອົານ້ອງໄປຊື້ໄປຂາຍ ເລື່ອງເອກະສານກະນ້ອງວ່າອອກໃຫ້ກ່ອນ ແລ້ວຈັ່ງເຮັດງານໃສ່ນຳຫຼັງ ເພິ່ນວ່າພີ່ນ້ອງເອີຍ. ຖືວ່າຄລິບນີ້ກະປິດໄວ້ສ່ຳນີ້ກ່ອນເນາະ ບ່າວໄຊເນາະ. ແມ່ນ. ອຳລາພາຈາກນ້ອງ ຊິໄດ້ເມືອປະນະບັດນີ້ນະ. ເພາະນ້ອງເພິ່ນກະຄາວຽກ ເພິ່ນວ່າພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຄົນ ພໍ້ກັນໃໝ່ເທື່ອໜ້າພີ່ນ້ອງເອີຍ. ບາຍບາຍເດີນ້ອງໝຶກ.